ລົດນີ້ເນາະ. ຄັກແລ້ວ ຄັກແລ້ວ. ໂຄມນີ້ຢືມກ່ອນເດີ. ເບິດແລ້ວ ຈະເມືອກ່ອນ ເບິດໃຊ້ເລີຍ ໃຫ້. ຜູ້ໄທບໍ່ຊຸມເຈົ້ານະ? ເອົາເລີຍ ເຮົາເຮັດກັບເຕັກເລີຍ ເພາະເຮົາເປັນໄທ. ໄທເຕັມໆເລີຍ. ຄົນຜູ້ໄທເວົ້າມ່ວນໄດ໋ ເພິ່ນວ່າໄດ໋. ມີຄຳວ່າມີເຍີະຫຼາຍກວ່າ. ມີເຍີະ ມີແຕ່ຄຳວ່າມີເຍີະເຮັດ ມີເຍີະໄດ້ນະ. ສ່ວນຫຼາຍເຂົາຊິວ່າແນວນີ້. ຄັນວ່າບໍ່ຢາກເຂົ້າແລ້ວເວົ້າແນວໃດເກາະ? ມີເຍີະ ບໍ່ຢາກເຂົ້າ ມີເຍີະ. ບໍ່ແມ່ນແລ້ວ ນ້ອງງາ ບໍ່ແມ່ນແລ້ວ. ກໍວ່າວ່າ ຂອບຄຸນທີ່ຜູ້ໃຫຍ່ໃຈດີຕອນນ້ອງຫຼານ ຄົນຖ່າຍຄລິບກໍຊິໄຫ້ນຳ. ໄປ ພີ່ນ້ອງ ກຳລັງພາກັນອອກເມືອແຕ່ນານ້ອງຟ້າ ເມືອຕອນຄ່ຳແດ່ ມື້ນີ້ກໍໄດ້ ບໍ່ ອ້າຍເອີ້ນຊື່ເຈົ້າ. ພໍດີກໍຢູ່ນຳກັນຫຼາຍຄົນ ພໍດີທາງບ່າວຕຽງກໍມາມອບເງິນມອບທອງນີ້ໃຫ້ນ້ອງເພິ່ນ ກໍເລີຍຖ້າກັນ ກໍເລີຍຄ່ຳ. ບ່າວລີກໍເອົາໂທລະສັບມາມອບໃຫ້ນາງງາເພິ່ນ ພີ່ນ້ອງ ແລ້ວກໍຊິຄ່ຳໆແດ່ຈັກໜ່ອຍ. ມື້ນີ້ກໍເລີຍພາກັນ ກຳລັງຊິເມືອ ບັດນີ້ກໍໄດ້ພາກັນຍ່າງທ້າວເມືອ ພີ່ນ້ອງເອີຍ ຊ່ວງແລງໆ. ຄັນໃຫ້ຍ່າງເມືອເລີຍບໍ່ໄດ້ບໍ່ລະ? ຢ້ານຫຍັງທີ່ສຸດ? ຮະ? ຜີຍັງມີຢູ່ບໍ່? ປັດຈຸບັນນີ້ຍັງມີຜີຢູ່ບໍ່? ແຮງຫຼາຍ. ມັນມີແຕ່ຜີປອບ. ໂອ້ ສ່ວນຫຼາຍເລີຍ ປອບຫຼາຍກວ່າ. ຍັງມີຢູ່ບໍ່? ຍັງຫຼາຍ. ໂອ້ຍ ບໍ່ເວົ້າ ບໍ່ເວົ້າ ດຽວເຈີ ເຈີ ເຈີແລ້ວກໍເຈີ. ຄົນມີຕາລົດໜ້າຈະໄປນຳຫຼັງເນາະ. ຊາຄົນໄດ້ຂີ່ລົດເດ້ເນາະ. ຈັບດີໆໄດ໋ ຈັກໜ້ອຍເມືອເຮືອນເພິ່ນວ່າ. ແມ່ເຊື່ອເພິ່ນນັ່ງໜ້າ ອ້າຍ ສາຍຜ້າຢູ່ໃສເພິ່ນວ່າອີກ. ເຫັນຢູ່ບໍ່ ໄກມາຕິ. ປິວໄດ້ຫາ ຍັງສາຍຊິງຢູ່ຄັບ. ໂອ້ ກຳລັງເດີນສາຍເມືອພີ່ນ້ອງເອີຍ ຕອນແລງໆ ຄ່ຳໄວ ໃນຊ່ວງນີ້ກໍໄດ້ເລີ່ມຄ່ຳໄວແລ້ວ. ໂອ້ ຄັກອີ່ຫຼີຕາລົດນີ້ເນາະ ຄັກແລ້ວ ຄັກແລ້ວ. ຕາລົດເລີຍ. ມາເຮົາຄົນຫຼໍ່. ມື້ຄືນນີ້ກໍຄ່ຳເດ້ ຄືນນີ້ກໍຄ່ຳເຕີບ. ມາ ມາ ເປັນຫຍັງ ເປັນຫຍັງ? ເອົາໃຫ້ມາແລ້ວ. ໂອ້ ຄັກຢູ່ ຄັກຢູ່ ຄັກຢູ່. ເອົາຕົວຍາວທ່ອນດຽວເລີຍບໍ່ ຫຼືວ່າ ມັນຕົວໃດມັນຫຸ່ງສຸດໆນະ ມັນຫຸ່ງສຸດຂີດເລີຍ. ຈະແລ່ນເມືອເລີຍບໍ່ຈັກອະ? ໂດຍ ເມືອເລີຍນະ ຕອນນັ້ນກໍຂາດ ຈົບນ້ອງ ໄປ ໄປເລີຍ ໄປເລີຍ ອອກເລີຍ ອອກເລີຍ ໄດ້ແລ້ວ ໄປເລີຍ ໄປເລີຍ. ດຽວມັນຊ້າເຈົ້າ. ບາຍບາຍ. ໂອເຄ ໂອເຄ. ໄປ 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 ໄປ. ຄັນນັ້ນກໍໄດ້ ບາລີມາສົ່ງ. ໄປ ເລີຍມາສົ່ງເຂົາດຽວ. ເດີ ໄປໃສ່ນີ້ກໍໄດ້. ຫຶ ເອົາກ່ອນລົດກໍໄດ້ ໄດ້ຢູ່ດອກ. ເກັບລົດກ່ອນເດີ. ບໍ່ໃຫ້ເກັບລົດກ່ອນ. ຮະ? ຈັກແນວໃດ ໝູ່ນ້ອຍໆນີ້ກໍໄດ້ ເວົ້າເປັນແທ້ໃດ. ຮະ? ນົກແກ້ວ ນົກຂຸນທອງບໍ່? ໂອເຄເດີ ມາກ່ອນ ສະບາຍດີເດີ. ເຫັນແລ້ວຄືວ່າຊິບໍ່ນັ້ນໂພດ. ສະບາຍດີພີ່ນ້ອງ. ໂຄມນີ້ຢືມກ່ອນເດີ. ເບິດແລ້ວ ຈະເມືອກ່ອນ ເບິດໃຊ້ແລ້ວ ໄປ ໄປ ໄປ. ພໍດີແລ້ວ. ໄປ ເຊີນຈ້າ. ເຍືອງດູ. ໂອ້ ເຍືອງດູ. ໂດຍ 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 ເຍືອງໃຫ້ ເຍືອງໃຫ້ ເຍືອງໃຫ້. ໂອເຄ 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 ເຂົ້າໄປເລີຍ. ປຶບ ໂອເຄ ປິດເລີຍ. ໄປ ມາສົ່ງນ້ອງໆເພິ່ນກ່ອນ ພີ່ນ້ອງເອີຍ. ເບິ່ງຫາໝ່ອງກັບລົດກ່ອນບາດນີ້ ກັບທາງໃດເດ້? ມືດໜ້ອຍໜຶ່ງ ຕອນຄ່ຳຕອນແລງ. ຕ້ອງຖອຍມານີ້. ຈຸບໆ. ໂອ້ຍ ຕົວນັ້ນແຫຼະ. ດຽວ ເອົາຖອຍລົດກ່ອນ ກັບລົດກ່ອນ. ຊຶບຊັບ ຊຶບຊັບ ປຶບປຶບ. ພໍຮ້ອນໆ ພີ່ນ້ອງເອີຍ. ເອົາໜາວແລ້ວນະ. ບໍ່ ດຽວແກງຂຸນເນາະ ເຊີເຮົາຍັງຖືຢູ່ ເຊີ ເຊີ ສາວຜູ້ເທີ ຝົນຟ້າເຂົ້າມາເດ້. ສາວຜູ້ໄທຊິເວົ້າແນວນີ້ພີ່ນ້ອງ ເສື້ອນີ້ເພິ່ນຊິເວົ້າເຊີ ແມ່ນແລ້ວຫວາ? ໂດຍ. ຜູ້ໄທບໍ່ຊຸມເຈົ້ານະ? ໂດຍ. ເອົາເລີຍ ເຮົາເຫັນແລກໆ ພໍເຮົາເປັນຜູ້ໄທ. ໄທເຕັມໆເລີຍ. ຄົນຜູ້ໄທເວົ້າມ່ວນເດ້ ເພິ່ນວ່າເດ້. ເຮົາມາຢູ່ນຳ ຢູ່ລາວກໍບໍ່ຄ່ອຍເວົ້າຜູ້ໄທ. ເອົາໃສ່ໄມໃຫ້ນີ້. ໃສ່ໂຕ ບໍ່ໃສ່ໂຕ. ໂອ້ຍເນາະ. ເວົ້າຜູ້ເທີໃຫ້ຟັງແດ່. ເວົ້າຜູ້ໄທ. ເວົ້າແນວໃດຜູ້ເທີ? ຮະ? ເອົາ ໂຕກໍເປັນຜູ້ໄທອີກແມ່ນບໍ່? ຖາມມາ ຖາມມາ. ເອີຍ. ກິນເຂົ້າ ເວົ້າຈັ່ງໃດກິນເຂົ້າ? ກິນເຂົ້າ. ກິນເຂົ້າກັບພີເລີ. ກິນເຂົ້າກັບພີເລີ. ໂອ້ ນັ້ນມັນບໍ່ແມ່ນແຫຼະ ຜູ້ໄທນະ ກິນເຂົ້າກັບຫຍັງ? ຜູ້ໄທ ເຂົ້າກັບອະໄລ? ໂອ້ໂຫ ພາສາໄທແລ້ວນັ້ນລະ ມັນແມ່ນຜູ້ໄທແລ້ວນະ. ມັນສຳນຽງກໍຊິຄ້າຍໆກັນນີ້ແຫຼະ ແຕ່ວ່າ ໄປຄົນລະແນວ. ນ້ຳສຽງ ບໍ່ແມ່ນນັ້ນດອກ ສຳນຽງນະ ນ້ຳສຽງ ນ້ຳການເວົ້າ ພີ່ນ້ອງ ມັນກໍ ມັນຕ່າງກັນຈັກໜ້ອຍໜຶ່ງ. ຄືພາສາ ຄືບ້ານອ້າຍນີ້ເວົ້າເຊື້ອ ເຊີ. ເຈົ້າເພິ່ນເວົ້າເຊີ. ສົ່ງ. ຄັນສົ່ງໄດ້ບໍ່ນີ້ ໄດ້ສົ່ງ. ສົ່ງ. ສົ່ງ. ເຊີສົ່ງ. ເຊີສົ່ງ. ເກີບ. ອ້າຍໄດ້ຍິນສຽງນັ້ນ ມອນແຮນ ປິດກ່ອນກໍໄດ້ ຄືແມ່ງໆໆຢູ່ຫັ້ນນະ. ເຮົາລືມປິດ. ໂອເຄ ກິນເຂົ້າໄດ້ລະ ເວົ້າແນວໃດກິນເຂົ້າ? ກິນເຂົ້າ. ກິນເຂົ້າ. ເອີ ກໍຄ້າຍໆກັນເນາະ. ເຂົ້າ ກິນເຂົ້າ. ເຂົ້າ ເຂົ້າ. ມັນມີເປັນບາງຄຳບາງອັນນີ້ຊື່ໆນະ ມັນບໍ່ຢາກຄືກັນ. ເອີ ປຶບ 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 ປຶບ. ແຕ່ສ່ວນຫຼາຍນະ ແບບ ມັນຊິມີຄຳວ່າ ມີເຍີະ ຫຼາຍກວ່າ. ມີເຍີະ. ມີແຕ່ຄຳວ່າ ມີ ມີ ມີເຍີະເຮັດ ມີເຍີະໄດ້ນະ. ສ່ວນຫຼາຍເຂົາຊິເວົ້າແນວນີ້. ຄັນວ່າບໍ່ຢາກເຂົ້າ ລະເວົ້າແນວໃດເກາະ? ມີເຍີະ. ບໍ່ຢາກເຂົ້າ. ມີເຍີະ. ອື ບໍ່ແມ່ນແລ້ວ ນ້ອງງາ ບໍ່ແມ່ນແລ້ວ. ເອົ້າ. ເອີ ແມ່ນບໍ່? ມັນບໍ່ແມ່ນພາສາຜູ້ໄທອັນນັ້ນນະ. ຢາກວ່າເຮົາເວົ້າອັນນີ້ເນາະ. ເອົ້າເນາະ ມີເຍີະ. ສົມມຸດວ່າອ້າຍຮ້ອງວ່າ ນ້ອງຟ້າ ກິນເຂົ້າເດີ ເຈົ້າບໍ່ຢາກເດ້ ເຈົ້າວ່າ ມີເຍີະ. ມີເຍີະ. ໂອ້ ກິນໂລດ. ໂອເຄ ໂອເຄ ມີເຍີະນີ້ບໍ່ຢາກນະ. ມີເຍີະ ມີເຍີະ. ພຸດເຂົາບອກໄປລ້າງຖ້ວຍແດ່. ມີເຍີະເຮັດ. ເຮັດໂລດ ມີເຍີະເຮັດ. ໂດຍ. ບໍ່ເອົາໄດ້ແບບນັ້ນເນາະ. ເອົາແບບເວົ້າຊື່. ເອີ ເວົ້າພາສາບໍ່? ໂດຍ. ຟ້າເລີຍ ເວົ້າເອົາ. ເອົາເອງຄົນດຽວຕະຫຼອດ. ອ້າວ ບາງມື້ ເອົາ ຂາຍກັນແລ້ວບາດນີ້ ເອົາ ບໍ່ໄດ້ເດີ ບໍ່ໄດ້ເດີ. ວ່າຈັ່ງຊັ້ນ ປ່ຽນກັນແລ້ວເຫາະ ປ່ຽນກັນເຮັດ. ມືດຸເດ້. ມືດຸກະ ດຸອີ່ຫຼີເນາະ. ບໍ່ ນ້ອງຟ້ານີ້ໄດ໋ ກັບປ້າວ່າ ປ້ານັ່ງໄປນີ້. ເຮົາໄດ້ໄປນັ່ງອີກ. ມື້ເຮັດກະເຮັດແທ້ວ່າ. ໂດຍ. ເຮັດຈົນຫ້າມບໍ່? ໂດຍປະ. ເປັນຍັງໄຄຢູ່ເດ້ຫຼ້າເອີຍ ຍັງໄຄກວ່າບໍ່ເຮັດເລີຍໃດ໋ ໄຄແທ້ນີ້ຕ້ອງມີມື້ເຮັດ. ເອົາແບບ ມັນມີຫຼາຍ ມັນມີຄົນເຮັດເດ້. ເຮົາເຮັດ ກະງ່າຍເລີຍເຮັດ. ກະເລີຍເປັນອັນເກງໃຈໄປເລີຍບັດນີ້. ປ່ຽນກັນບາງເທື່ອກະ ປ່ຽນ ບາງເທື່ອກະບໍ່ໄດ້ປ່ຽນ. ປ່ຽນ ນ້ອງເພິ່ນບອກເລກກະບໍ່ຖືກ ພີ່ນ້ອງ ກັ້ນໃຈມັບໆຢູ່. ໂອ້ຍ ເອົາບອກອ້າຍໃໝ່ດູມື້ນີ້ໄປ. ໂອ້ຍ ຊິສົ່ງຫາບ່າວແກ້ວກ່ອນ. ໂອ້ຍ ຢ້ານອ້າຍເສຍເງິນ. ເອົາ ຢ່າ ອ້າຍບໍ່ໄດ້ຕິຊຸມເຈົ້າ ອ້າຍເປັນຄົນບອກເອງ. ເອົາບອກມາ ສາມຄົນເລີຍ ຄົນລະໂຕໄປ. ມື້ທີສາມ ມື້ວານທີສອງ ແລ້ວເອາະສາມ ຄົນລະໂຕ ຄົນລະໜຶ່ງໂຕສັດຫັ້ນນະ. ໂດຍ. ເຈົ້າລ້ຽງໜູ. ເອີຍ ຕຳໝາຕຳເປັດ ຕຳໄກ່ຕຳໝາ ໝາຫຼືເປັດນີ້ ປີດໆເລີຍ. ລ້ຽງເປັດມີບໍ່ວະ? ມີ. ເປັດກະມັກໝາເດີ ລະວັງເດີ. ອຸ້ຍ ຕຳໝານ້ອຍ ເຊະ ເຊະ ແກ່ ເຊະ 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 ມັນບໍ່ໄດ້ຍິນນະເວົ້າ. ເອົາ ສະຫຼຸບ ມີບໍ່ເລກເປັດເຮີ້ຍ? ມີ. ມີບໍ່? ມີບໍ່ຫຳ? ເປັດໄກ່. ເລກຫ່ານ. ເລກຫ່ານໄດ໋ ເລກໄກ່ ຄັນຊິມີ. ນາ ບໍ່ຄ່ອຍຊື້ເລກເນາະ ກະ ໄປເລື້ອຍໆລະ ພີ່ນ້ອງ ບ້າເລກເບິດ. ຊື້ເລກ. ໄດ້ຍິນນ້ອງເພິ່ນເວົ້າເລກໜູກີ້ນີ້ບໍ່? ໂດຍ. ບັກຫຳ. ເອົານ້ອງ ເອົາໄດ້ໂຕໜຶ່ງເລກໜູ ແລ້ວເຈົ້າເລກຫຍັງ? ເຮົາເຫັນໜູ. ນີ້ຂໍເປັນເລກ. ເອົາໂລດ ອ້າຍບໍ່ໃຫ້ດອກ. ຊິເອົາໂຕ 5,000 ພໍມັນ ໂຕ 10,000 ເບິດຫຼາຍໂພດ. ຂໍເປັນເລກ ເຮົາເບິ່ງກ່ອນ. ເອົາເລກໝາຄືເກົ່າ. ເລກໝາເນາະ ໂອເຄ. ເຮົາເອົາເປັນເລກ ເບິ່ງຄິດກ່ອນ ມື້ຄືນນີ້ຝັນຫຍັງວະ? ເອົາຕາມຊຸມເຈົ້າເລີຍໄດ໋. ວານນີ້ອອກເລກງູ ມື້ນີ້ຕ້ອງອອກເລກ. ວານນີ້ອອກເລກງູ ວານນີ້. ເອະ ມື້ນີ້ຊິອອກເລກຫຍັງເດ? ຂໍເປັນເລກ ເລກໄກ່ໄດ້ບໍ່? ໄດ້ ກະໄດ້ ໂອເຄ. ຮະ? ເລກຫ່ານນະບໍ່? ບໍ່ ບາງເທື່ອມັນອອກໄກ່. ຖ້າອອກຫ່ານເດ້ຊະ? ບໍ່ຮູ້ ເສຍດາຍ. ຊື້ພໍໄດ້ຫຼຸດພີ່ນ້ອງເອີຍ. ໄປວາງຫຍັງນຳມັນຫຼາຍ ພໍປານນັ້ນແຫຼະ ການພະນັນ. ຄືເມົາລົດວ່າວັນນີ້. ເມົາເອງບໍ່? ບໍ່ ຮູ້ສຶກ ສາລະວິນບໍ່? ມີຕັກກະແຕນແລ້ວບໍ່ລະ? ຮະ? ຕັກກະແຕນມີແລ້ວບໍ່? ວິດແລ້ວ. ມັນເບິດແລ້ວ. ເອົ້າ ມີຄັນໄປການໃດ. ກະເວົ້າຢູ່ປ່າຫັ້ນແຫຼະ. ມີ ຈີນາຍກະເລີ່ມບໍ່ມີແລ້ວ. ໄປດອກແຖວພຸ້ນ. ແບບມີຄົນຕາຍເດ້. ມື້ນີ້ນະ? ບໍ່ ແຕ່ດົນແລ້ວ ແບບມື້ບຸນບ້ານຊັ້ນນະ. ເອົາ ຢູ່ໃນດອນຫັ້ນບໍ່? ໂດຍ ແບບທາງເທິງຫັ້ນ ແບບຕາຍແບບເຈັດມື້ເຫັນ. ເອົ້າ ແບບເນົ່າໝົດເລີຍ. ຄັນວ່າອ້າຍຈອດຢູ່ນີ້ ເຈົ້າຍ່າງໄດ້ຢູ່ຕິ? ບໍ່. ບໍ່ໄດ້ອີກ. ຢ້ານ. ຕັ້ງພິລຶກອີ່ຫຼີຊຸມເຈົ້າ. ຢ້ານນີ້. ຢູ່ຮອດບ້ານແລ້ວກໍຍັງຢ້ານຢູ່. ໂອ້ຍ ຢ້ານໄດ້ເຮືອນນາງໄດ້ນັ້ນກະ. ອໍ ໂຕ ກິນຮອດຕະແລ່ນເລີຍນະ. ໂອ້ ໂອ້ຍ ຢ່າເວົ້າ ຢ່າເວົ້າ ຢ່າເວົ້າ. ມີແຕ່ຄົນຂີ້ຢ້ານມານຳກັນ. ຊິບໍ່ກ້າອາບນ້ຳນະ. ມັນດີ. ຢ້ານ. ມີແຕ່ອ້າຍນີ້ແຫຼະບໍ່ຢ້ານ ໄດ້ເບິ່ງແລ້ວ. ອໍ ແມ່ນບໍ່ເດ້ ໂອ້ຍເນາະ. ໂອ້ຍ ເມື່ອຍ. ໂອເຄ ຊຶບ ໄປບາດນີ້. ຂອບໃຈເດີ ໄປແລ້ວເດີ. ໄຂປະຕູອອກຢູ່ບໍ່? ເປັນແລ້ວ. ໂອເຄ. ບໍ່ໄດ້ເປັນຄືວານນີ້ ໄຂປະຕູບໍ່ໄດ້. ຂອບໃຈລະ ບໍ່ເປັນຫຍັງ. ໂດຍ. ໄຂໄດ້ບໍ່? ໄຂໄດ້ບໍ່? ເອົາໄມ້ມາໃຫ້ຂ້ອຍກ່ອນ. ໄມ້ຢູ່ນຳເຮົາ. ໂອ້ຍເນາະ ເກືອບແລ້ວອ້າຍ. ໂອເຄ ໄປໆ ຂອບໃຈ ດຽວເຈີກັນໃໝ່ລະ. ກຳລັງຊິອັດປະ. ໂອເຄ ໂອເຄ ໄປໆ ບາຍບາຍ. ມືດແລ້ວໄດ໋ບາດນີ້ ພີ່ນ້ອງເອີຍ ນ້ອງໆ ບາຍບາຍລະ. ໂອເຄ ເພິ່ນກໍພາກັນໄປ ໂດຍ ໂດຍ ໂອເຄ ໂອເຄ. ນ້ອງໆເພິ່ນກໍໂອເຄໄດ໋ ພີ່ນ້ອງ ນິໄສດີກັນເບິດສຸຂຸສຸຄົນ. ນ້ອງແມນ ນ້ອງແມນ ນ້ອງຟ້າ ນ້ອງງາເນາະ. ວ່າດອກ ຊ່ຳນີ້ກໍຄາ. ໂອ້ຍ ມາສົ່ງເພິ່ນພີ່ນ້ອງ ສົ່ງຄ່ຳ ວ່າຫຼາຍຄົນໄປຫາ ຫຼາຍຄົນໄປຄຸຍ ຫຼາຍຄົນໄປສຳພາດ ແລ້ວມັນກໍເປັນອັນດົນ ຊິສະແດ່ ຮຶບ ກໍບໍ່ເປັນຫຍັງ ເຈີກັນ. ໂອ້ ຂໍອະນຸຍາດປັບກ້ອງໄປທາງຫຼັງ ຝົນກໍຊິຕົກອີກແລ້ວເດ້ພີ່ນ້ອງເອີຍ. ບ່າວລີກຳລັງເດີນທາງເມືອ ບັດນີ້ກໍໄດ້ນຳໂທລະສັບມາມອບໃຫ້ນ້ອງເພິ່ນ ເພາະວ່າເຫັນແລ້ວກໍກະບາບ ທັງສາມກໍບໍ່ມີໂທລະສັບ ທ້າວເມນກໍຍັງບໍ່ໄດ້ມີນະ ນ້ອງນ້ອຍເພິ່ນນະກໍໄດ້. ມື້ນີ້ກໍບ່າວລີມີໂອກາດກໍເລີຍໄດ້ຊື້ມາໃຫ້ກ່ອນ ກະບາບນ້ອງໆເພິ່ນ ພໍໄດ້ໃຊ້ໄດ້ຈ່າຍກ່ອນນະ. ອອກເມືອແລ້ວບາດນີ້ ຊຸບຊິບ ຊຸບຊິບ ໃສ່ ນ້ອງເພິ່ນນະຢູ່ນາ ຢູ່ບ້ານອັນນີ້ພີ້ເດີພີ່ນ້ອງ ຢູ່ບ້ານນະ ຢ້ານວ່າພີ່ນ້ອງບໍ່ທັນຈັກ ຢູ່ບ້ານນາລັກ ນາລັກ ກົກບົກນາລັກນີ້ແຫຼະ ຢູ່ເມືອງອາດສະພັງທອງພີ້ ສາມສາວ ສອງສາວເພິ່ນນີ້ ກະສົງສານ ແຕ່ກະຊິວ່າສົງສານທັງນ້ອງຟ້າທັງນ້ອງງານີ້ ຖາມວ່າສົງສານໃຜ ບ່າວລີ ໂອ້ ລຳບາກໃຈ ມັນແທບຈະວ່າພໍໆກັນນະ ພີ່ນ້ອງເອີຍເນາະ. ແຕ່ວ່າຢ່າງໜ້ອຍນ້ອງງານີ້ຍັງມີແມ່ເດ້ ຍັງຢູ່ນຳແມ່ ແຕ່ວ່າພໍ່ກະຮູ້ແລ້ວ ພໍ່ລາວໄປແລ້ວ ອັນໄປທັງຕາທັງຫູນະ ໂຕລາວຍັງຢູ່ ແຕ່ວ່າກໍຕ້ອງລູກເຕົ້ານີ້ລ້ຽງເກືອ ລ້ຽງເບິ່ງແຍງລາວແຫຼະ. ແຕ່ວ່ານ້ອງຟ້າ ນ້ອງແມນນີ້ ສອງເອື້ອຍນ້ອງເພິ່ນນີ້ບໍ່ມີຫຍັງເລີຍໂຕນີ້ ແບບບໍ່ມີທີ່ມີທາງ ບໍ່ມີຫຍັງ ແຄ່ມາຢູ່ນຳປ້ານະ. ຄັນຊິວ່າເລື່ອງສົງສານກະ ນ້ອງຟ້າກັບນ້ອງແມນນີ້ ເປີເຊັນມາກວ່າຈັກໜ້ອຍນະ ແຕ່ວ່ານ້ອງງານີ້ກໍກະບາບຄືກັນ ບ່າວລີບໍ່ແມ່ນວ່າບໍ່ກະບາບໃດ ກະບາບຄືກັນ ເພາະວ່າພໍ່ນີ້ຫູໜວກຕາບອດ ໂດຍສະເພາະພໍ່ລາວ ບ່າວລີເຫັນນະ ໂອ້ ກະບາບແຮງ ພໍ່ນ້ອງງາ ສຸດຕິ່ງກະດິ່ງແມວເລີຍ ເລື່ອງກະບາບ ເຫັນແລ້ວມືດມົນໄປເບິດເລີຍ ຫູຕາລາວຫັ້ນ. ກະນັ້ນລະ ຝາກນ້ອງໆເພິ່ນແດ່ ແນວໃດກໍໄດ້ພີ່ນ້ອງ ເພາະວ່າບ່າວລີກະຊ່ວງນີ້ຢູ່ບ້ານ ກໍມາຕິດຕາມເຄສນ້ອງເພິ່ນເລື້ອຍໆຢູ່ ຕາມເຫດປັດໄຈ ຕາມທີ່ມາໄດ້ນະ ກໍມາເບິ່ງມາແຍງຕາມເຮົາມາໄດ້ຫັ້ນແຫຼະ. ກໍຫຼາຍຄົນກໍກຳລັງໃຫ້ຄວາມສົນໃຈ ແລະກໍຕິດຕາມນ້ອງໆເພິ່ນຢູ່ ກໍອີກຫຼາຍເຄສທີ່ເຮົາດູແລກັນຢູ່ເນາະ ບໍ່ວ່າຊິເປັນເຄສນ້ອງນ້ອຍ ເຄສນ້ອງອູນ້ອງອີ ຍັງບໍ່ມີໂອກາດໄດ້ເຂົ້າຢູ່ ຝົນຕົກຊ້ຳ ທາງກໍຄືຊິເມືອກ ອັນນັ້ນກໍໄດ້ ຫຼາຍຄົນກໍຖາມຫາ ມີໂອກາດກໍຊິເຂົ້າໄປຄືເກົ່າຫັ້ນແຫຼະ ເພາະວ່າເປັນເຄສບ່າວລີດູແລຢູ່ ເຄສນ້ອງອູນ້ອງອີຫັ້ນກໍໄດ້ ກໍເປັນເຄສໜຶ່ງທີ່ບ່າວລີຮັບຜິດຊອບຢູ່ ແລ້ວກໍຕອນນີ້ຍັງຂາດງົບຊື້ສັງກະສີ ພີ່ນ້ອງເອີຍ ຍັງຂາດຢູ່ປະມານ 4-5 ພັນນີ້ແຫຼະ ເຄສນ້ອງອູນ້ອງອີຮະ ພີ່ນ້ອງເອີຍເນາະ. ຄ່າສ້າງຄ່າຫຍັງກໍຄືວ່າພໍມີແລ້ວ ຂາດສະເພາະຕົວມຸງໄດ໋ ພີ່ນ້ອງເອີຍ. ຍິ່ງຊ່ວງນີ້ຝົນຕົກແຫຼະ ແຮງໄມ້ກໍຊິດອກອີ່ຫຍັງໄປລະ ເດີນທາງ. ບ່າວລີຊິຂໍອັດວິດີໂອໄປໃຫ້ມັນວິດໝ່ອງປ່ຽວໆນີ້ກ່ອນ ອັດວິດີໂອໄປເປັນກ້ອງໄປກ່ອນ ຈັ່ງນັ້ນບ່າວຕຽງຖ້າຢູ່ເດ້ ເບິ່ງກ່ອນເດີ ຄຸຍກັບນ້ອງໆເພິ່ນມາ ຊຸບຊັບ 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 ໃສ່ ທາງນີ້ກໍ ຖ້າຝົນຕົກລິນນີ້ມື່ນນະນີ້ພີ່ນ້ອງ ຕ້ອງບອກແລ້ວວ່າ ຄືຊິມື່ນລຸຍໆພໍສົມຄວນຢູ່. ໂອ້ ລົດຍັງຫຼາຍ ໂອ້ ລົດຮຸນໄດ. ເຮົາບ່າວຕຽງຖ້າຢູ່ ໄປ. ບ່າວຕຽງຈອດຖ້າຢູ່ ແມ່ນແຮງຢູ່ ບ່າວແກ້ວອອກເມືອກ່ອນແລ້ວ ນ້ອງນິວກໍຍາວໄວ້ ເພິ່ນມາແຕ່ເວັນພຸ້ນນະ. ອອກເມືອກ່ອນແລ້ວ ເປັນບ່າວລີກັບບ່າວຕຽງ ບ່າວຕຽງກໍເພິ່ນມາມອບເງິນໃຫ້ນ້ອງຟ້ານ້ອງງາ ມື້ນີ້ກໍໄດ້ ບ່າວລີມາມອບໂທລະສັບໃຫ້ ເຫັນແລ້ວກໍກະບາບ ທ້າວແມນນະ ຍັງບໍ່ມີເນາະ. ຄົນໜຶ່ງມີ ແລ້ວກໍຍັງຜູ້ໜຶ່ງ ພີ່ນ້ອງ ກໍຕ້ອງຢາກໃຫ້ມີຄູ່ຄົນນັ້ນແຫຼະ ກໍເບິ່ງກ່ອນ ຄ່ອຍເບິ່ງ ຄ່ອຍເປັນຄ່ອຍໄປ. ກະບາດນ້ອງໆເພິ່ນຢູ່ເຫັນທາງໃດລະກະ ກະບາດພີ່ນ້ອງເອີຍ. ໄປ ຢູ່ດີມີແຮງ ໂຊກໝານລ່ຳລວຍ ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີ. ທາງບໍລີເອງກະຂໍໂຕເດີນທາງກ່ອນ ບາຍບາຍເນາະ ຂອບອົກຂອບ ພີ່ນ້ອງເອີຍ ບໍລີຂັບລົດມາ ກຳລັງໄປສົ່ງນ້ອງເພິ່ນໄດ້ສັກພັກໜຶ່ງ ໄປສົ່ງນ້ອງງາ ນ້ອງຟ້າ ກຳລັງຂັບລົດອອກມາແຫຼະ ນ້ອງເພິ່ນສົ່ງມາຫາ ບໍລີຊິໃຫ້ເບິ່ງຄລິບ. ຕອນແລກຫັ້ນນ້ອງເພິ່ນສົ່ງຮູບມາ ສົ່ງຮູບມາໃຫ້ເບິ່ງ ຮູບແມ່ ຮູບເອົາເງິນໃຫ້ແມ່ກັບປ້າ ເພິ່ນຄືຊິໄດ້ເງິນແຫຼະ ຄືຊິດີໃຈຫັ້ນແຫຼະ ຄືຊິໄດ້ຮັບເງິນແຫຼະ ເພິ່ນດີໃຈ ແລະໄປຖ່າຍຄລິບ ເພິ່ນຖ່າຍຮູບນະ ອັນດັບແລກເພິ່ນຖ່າຍຮູບມາໃຫ້ບໍລີເບິ່ງກ່ອນ ນີ້ ປັງ ບໍລີກໍກຳລັງໂຫຼດຄລິບ ບໍລີກໍເລີຍເບິ່ງ ບາດນີ້ແຫຼະ ຕໍ່ມາລະນ້ອງເພິ່ນສົ່ງຄລິບມາໃຫ້ເບິ່ງ ບາດນີ້ເບິ່ງ ບໍລີຊິເປີດໃຫ້ເບິ່ງ. ໃຊ່ ນ້ອງກໍປະມານວ່າຊິຂຶ້ນໄປເຊີໄພຣສ໌ແມ່ນະ ເຫັນບໍ່ ເຫັນບໍ່ ເພິ່ນຫິ້ວ ເພິ່ນມີເງິນ ມີໂທລະສັບ ບໍລີຊື້ຂຶ້ນໄປໃຫ້ ບໍລີຊື້ໃຫ້ນະ ນ້ອງເພິ່ນກໍກຳລັງ ບໍລີໄປສົ່ງແລ້ວເພິ່ນຖ່າຍຄລິບຂຶ້ນໄປ ຂຶ້ນໄປເຊີໄພຣສ໌ແມ່ນະ ເອົາເບິ່ງ ພີ່ນ້ອງເບິ່ງນຳກັນ. ລ້ານໜຶ່ງ ລ້ານໜຶ່ງ ຄົນລະລ້ານ ນີ້ ປັນ ໄປຊື້ນ້ຳມັນເດີ ຊື້ນ້ຳມັນ 40 ລິດ 40 ລິດ ຊື້ນ້ຳມັນ ມາຖ່າຍແລ້ວບໍ່ ຜູ້ໃຫຍ່ໃຈດີຢູ່ແລ້ວລະ ເວົ້າໂລດ ເວົ້າຫຍັງກໍເວົ້າໂລດ. ຂອບຄຸນທີ່ຜູ້ໃຫຍ່ໃຈດີຕອນນ້ອງຫຼານ ຄົນຖ່າຍຄລິບກໍຊິໄຫ້ນຳ. ວ່າໂຫເປັນເລີຍ ເພາະມີແຕ່ຂອບໃຈນຳ ຫຼວງປູ່ເດ້ ລາວເຫັນວ່າເຮົາບໍ່ມີເງິນຊື້ນ້ຳມັນ ທຸກຍາກແທ້ຫຼວງພໍ່ເອີຍ. ຄົນໄທເນາະ. ເພິ່ນດີໃຈ ຄືຊິດີໃຈແຮງ. ເປັນພາບທີ່ແບບວ່າ ເບົາລີເຫັນແລ້ວແບບວ່າມັນຕັນໃຈນະ ພີ່ນ້ອງເອີຍເນາະ. ອັນພາບທີ່ນ້ອງເພິ່ນຖ່າຍ ຄລິບທີ່ນ້ອງເພິ່ນຖ່າຍນີ້ ຄືເປັນຄລິບຂອງແມ່ນ້ອງງາເດີພີ່ນ້ອງ. ຢ້ານວ່າພີ່ນ້ອງບໍ່ທັນຈັກ ຜູ້ນີ້ນະຄືເປັນແມ່ນ້ອງງາ ແມ່ຂອງນາງງາ. ຜົວລາວຫັ້ນຫູໜວກຕາບອດ ໄດ້ເປັນຊິຮອດປີລະ ຜົວລາວຫັ້ນນະ. ລາວກໍຊ່ຳວ່າຂາດເສົາຫຼັກຄົນໜຶ່ງໄປ ຄຳວ່າຂາດເສົາຫຼັກຄົນໜຶ່ງໄປເລີຍແຫຼະ. ຜູ້ເປັນຜົວຫັ້ນ ຕາກໍບໍ່ເຫັນ ຫູກໍໜວກ ເບິດທຸກຢ່າງເລີຍ. ເວົ້າໃກ້ໆ ຍັງໄດ້ຍິນນະ ພໍ່ລາວນະ. ແບບ ໂອ້ ແບບວ່າເບົາລີເຫັນແລ້ວກໍຕຳໃຈຢູ່ພໍສົມຄວນເນາະ ພີ່ນ້ອງເນາະ. ແບບວ່າມັນບໍ່ຮູ້ວ່າມັນບໍ່ມີທີ່ເພິ່ງແລ້ວນະ ເອົາ ວ່າຈັກຊິວ່າແນວໃດຫັ້ນນະ. ເບິ່ງເດີ ເບົາລີຊິໃຫ້ເບິ່ງ. ພີ່ນ້ອງທີ່ໄດ້ຕິດຕາມຄລິບເບົາລີຕະຫຼອດກໍໜ້າຊິເຫັນຢູ່ດອກເນາະ. ເຈົ້າມັກສາວນ້ອຍໃຊ່ບໍ່? ນີ້ເດີນີ້ ພີ່ນ້ອງ ອັນນີ້ຄລິບທີ່ເບົາລີໄປຢ້ຽມເບິ່ງມື້ນັ້ນ ຊິໃຫ້ເບິ່ງພາບພໍ່ນ້ອງງາໜ້ອຍໜຶ່ງ. ເບິ່ງກໍໄດ້ຈັກໜ້ອຍ. ສະບາຍ ໂດຍ. ຮູ້ຈັກເຮົາບໍ່? ຮູ້ຈັກຢູ່. ໂອເຄ ໄອ້ກໍຢູ່ຕາລາງເຮືອນເລີຍບໍ່? ໂດຍ ໃຫ້ຊິຍັງໃຫ້ອອກ. ຮະ? ໂດຍ. ມັນບໍ່ມີເດີ່ນ ຕາມອ້າຍເບິ່ງແມ່ນບໍ່? ໂດຍ ເດີ່ນມັນຈຳກັດ ກໍເລີຍຈຳເປັນຕ້ອງໄດ້ເຮັດອັນເຮືອນອັນກວມຊະນີ້. ເຈາະນ້ຳກ່ອນ ຫຼືຕັ້ງເຮືອນກ່ອນ? ເຈາະນ້ຳ. ເຈາະນ້ຳກ່ອນ. ເພາະລາວເປັນສາວໂສດຢູ່ນີ້ ບໍ່ຄ່ອຍເອົາຜົວ. ນີ້ຄືພໍ່ນ້ອງເພິ່ນ ນີ້ພີ່ນ້ອງເຫັນບໍ່? ເຫັນບໍ່? ລາວນັ່ງກິນໄປ ບໍ່ລີເຫັນມານີ້ກໍບາບລາວແຮງຢູ່ທາງນີ້ ລາວນັ່ງຊະແລ້ວ ລາວກໍນັ່ງພັບແບບບໍ່ໄດ້ເຫັນຫຍັງເລີຍນະ. ອັນນີ້ຄືພໍ່ນ້ອງງາເນາະ ເປັນແບບ ໂອ້ ສຸດຕິ່ງກະດິ່ງແມວ. ເພິ່ນຄືຊິແບບດີໃຈນະ ເພິ່ນຄືຊິຕຳໃຈ ມີຄົນຊົດຄົນຊ່ອຍເພິ່ນແຫຼະ ກໍເລີຍຄືແບບ ໂອ້ ລາວຈົນນ້ຳຕາໄຫຼນະ. ຈິງໆ ແມ່ນ້ອງງານີ້ກໍ ບ່າວລີຍັງບໍ່ທັນໄດ້ມີໂອກາດຄຸຍນຳລາວແບບເປັນຈິງເປັນຈັງຈັກເທື່ອ ຄຸຍແບບຜ່ານໆ ໃນຄລິບຢູ່ຖຽງນາມື້ນັ້ນ ທີ່ບ່າວລີໄປຫາລາວມື້ນັ້ນ ຍັງບໍ່ໄດ້ຄຸຍແບບຈັບເຂົ່າຄຸຍກັບລາວເປັນຈິງເປັນຈັງຈັກເທື່ອຫັ້ນນະ. ມີໂອກາດກໍຈັ່ງຄ່ອຍວ່າກັນ ພີ່ນ້ອງເອີຍເນາະ. ກໍ ໂອ້ ຕຳໃຈພໍສົມຄວນຢູ່. ເອົາແນວໃດກໍແລ້ວແຕ່ ບ່າວລີກໍເອົາຄລິບນີ້ມາບອກພີ່ບອກນ້ອງຕື່ມ ແບບວ່າມັນເປັນຄລິບທີ່ແບບສຸດແສນຈະປະທັບໃຈ ທີ່ແບບວ່າຜູ້ໃຫຍ່ເພິ່ນມອບເງິນໃຫ້ລາວດີໃຈ ແລ້ວກໍເພິ່ນ ນ້ອງໆ ເພິ່ນກໍເອົາເມືອຕ້ອນແມ່ ເອົາເມືອຕ້ອນແມ່ ເອົາເມືອຕ້ອນປ້າ ແລ້ວກໍເຫັນ ແລ້ວກໍດີໃຈ ແລ້ວກໍຈົນໄຫ້ ຈົນຕື້ນຕັນ ແລ້ວລາວກໍໄດ້ບໍ່ຈັກແນວເວົ້ານະ. ກໍແນວໃດກໍແລ້ວແຕ່ ຝາກນ້ອງງານ້ອງຟ້າເພິ່ນແດ່ເນາະ ພີ່ນ້ອງເນາະ. ຈັ່ງໃດກໍຢ່າປະຢ່າຖິ້ມນ້ອງເພິ່ນເດີ ພີ່ນ້ອງເດີ. ນ້ອງງານີ້ກໍເຮືອນຍັງບໍ່ແລ້ວ ຄືພີ່ນ້ອງເຫັນນັ້ນແຫຼະ. ບ່າວລີໄປຫາເຮືອນນ້ອງເພິ່ນມື້ນະ ແຕ່ວ່າມຸງຫຼັງຄາແລ້ວ ຂາດແຕ່ໄມ້ແປ້ນປູກັບໄມ້ແປ້ນຝາຊື່ໆ ກັບວົງກົບອີ່ຫຍັງເລັກນ້ອຍຊື່ໆນະ. ແຕ່ວ່ານ້ອງຟ້າກັບນ້ອງຊາຍນີ້ຍັງບໍ່ທັນມີຫຍັງເລີຍ ຜູ້ນີ້ອາໄສຢູ່ນຳປ້າຊື່ໆເນາະ. ຈັ່ງໃດກໍຢ່າປະຢ່າຖິ້ມນ້ອງເພິ່ນເດີ ຢູ່ດີມີແຮງພີ່ນ້ອງ ສະບາຍດີ ບາຍບາຍເນາະ ໂດຍ.